ກາບສະບາຍດີທຸກຄົນ ພໍ່ແມ່ພີ່ນ້ອງ ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ເຂົ້າສູ່ຊ່ອງນ້ອງເອີນສາວລາວຄືເກົ່າເດີຈ້າ. ມື້ນີ້ສາວເອີນກັບສາວຍິງຊິມາດັງໄຟ ປີ້ງປາແຫ້ງກິນເຂົ້າທ່ຽງເນາະ ເພາະວ່າບໍ່ມີແນວກິນ. ສາວຍິງເພິ່ນກຳລັງເປັນຄົນດັງ ເປັນຄົນດັງເລີຍຕອນນີ້ ເປັນຄົນດັງຈັກໜ່ອຍ. ດັງໄຟ ບໍ່ແມ່ນດັງຫຍັງດອກພີ່ນ້ອງ. ສາວຍິງເພິ່ນຂຶ້ນໄປເອົາປາແຫ້ງ ເພິ່ນຕາກຂຶ້ນໄວ້ຢູ່. ຈັກສອງໂຕ ສາມໂຕກໍໄດ້ ສາມ ຊິກິນເບິດຢູ່ຫວາ ສາມໂຕ. ມີແຕ່ປາຄໍ່ ສາມໂຕ ສາມໂຕ. ງາມໆ ປາແຫ້ງສາວຍິງອັນເລືອກໄວ້ ແລ້ວສາວຍິງເອົາໄປຕາກ. ນີ້ ຕອນນີ້ສາວຍິງເພິ່ນກໍກຳລັງເອົາປາແຫ້ງໃສ່ໄມ້ຫີບ ຕຽມຊິປີ້ງເນາະ. ມື້ນີ້ມີເມນູເດັດເດີທຸກຄົນ ດຽວຊິໃຫ້ພີ່ນ້ອງເບິ່ງນຳຫຼັງເນາະວ່າຄືຫຍັງ. ມືເພິ່ນເຮັດອຸກປຸກຢູ່ ສາວຍິງນະ ແຕນຕອດເພິ່ນ. ມືງາມພີ່ນ້ອງ. ວານນີ້ເປັນຄົນຈິລະ ວານນີ້ແຕນຕອດເພິ່ນ ວານ ມາມື້ນີ້ລະເຮັດອຸກປຸກຢູ່. ງາມນີ້ກໍບໍ່ເອົາໄດ້ພີ່ນ້ອງ. ປີ້ງເດັກ ເຂົາຊິໃສ່ເດັກ. ນີ້ທຸກຄົນ ນີ້ຄືອັນເມນູເດັດທີ່ສາວເອີນວ່າ ຄືງູ. ປາດ ຜູ້ສາວກິນງູ. ອັນນີ້ນະ ຊິເປັນງູປ່າເນາະ ທີ່ມັນຖືກຕຸ້ມພໍ່ໃຫຍ່ ແລະ ພໍ່ໃຫຍ່ເພິ່ນເອົາມາຄົວ ແລ້ວໃຫ້ສາວຍິງປີ້ງ. ນີ້ໄດ້ຫີບໜຶ່ງແລ້ວທຸກຄົນ ປະມານໝ່ອງໄດ້ສອງຫີບນີ້ເນາະ ເພາະວ່າອັນງູປ່າຍາມນີ້ກໍມັນໆ ພີ່ນ້ອງ. ຜູ້ໃດເຄີຍກິນງູນີ້ ຂໍອັນໂທດຂໍອະໄພເດີ ຜູ້ໃດບໍ່ກິນກໍເນາະ. ຜູ້ສາວກິນງູ ນ້ອງມັດມາເດ້ ເຮັດເມນູ ກິນງູ ນ້ອງມັດ ນ້ອງມັດວ່າຄົງຈະ ໂນ ໂນ ນ້ອງມັດວ່າ ໄມ່ເອົາດ້ວຍຫຼອກ. ເຮັດສາມປີ້ງ ຜູ້ໃດຊິເອີ້ນ. ເຄື່ອງປຸງກໍບໍ່ມີຫຍັງຫຼາຍເນາະ ໃສ່ແຕ່ຂະໜໍ່. ປີ້ງປາແຫ້ງກະໃກ້ຊິສຸກແລ້ວທຸກຄົນ. ຈັກໜ້ອຍຈັ່ງ ໃກ້ຈະສຸກແລ້ວຈ້າທຸກຄົນ ກໍຍັງເຫິງຢູ່ ເພາະວ່າອັນໄຟເພິ່ນດັງຢູ່ໃນເຮືອນແຫຼະ ມັນບໍ່ຢາກເຮືອງຄັກເນາະ ລົມບໍ່ເປົ່າ. ສາມຫີບພີ່ນ້ອງ ມາເດີທຸກຄົນ ມາເດີ ຜູ້ໃດກິນງູເນາະ ມາເດີ ມາເດີ ກິນນຳອັນສາວເອີນສາວຍິງເດີ. ນີ້ສຸກແລ້ວທຸກຄົນ ປາດ ເຫຼືອງອ່ຳຕ່ຳຢູ່. ງາມເດ. ມາເດີພີ່ນ້ອງ ກິນເຂົ້າເດີທຸກຄົນ ປີ້ງງູ. ອັນດັບແລກ ສາວເອີນນະຊິກິນຕັບເພິ່ນກ່ອນນະ ເພາະວ່າແຊບສຸດເປັນຕັບ. ປີ້ງງູກໍ ແມ່ນ. ເດີພີ່ນ້ອງ ປາແຫ້ງ ປາແຫ້ງຕົວໃຫຍ່ໆ. ສາວລາວກິນງ່າຍຢູ່ງ່າຍພີ່ນ້ອງ ມີຫຍັງກໍກິນ. ເຜັດຄືກັນ ເຜັດບໍ່? ເຂົາຢູ່ເບິ່ງທາງເພິ່ນຈ້ຳແຈ່ວ ເພິ່ນຈັບມື. ຈັບມືໃຫຍ່ເນາະ ຈັບເນາະ. ພິ່ນວ່າເພິ່ນບໍ່ໄດ້ເອົາບີອອກ ຕົວນີ້ລະວັງແດ່ ກິນຕຳ ຢ້ານຖືກບີ ຢ້ານ. ປົກກະຕິເຂົາຍັງບໍ່ກິນງູນະພີ່ນ້ອງ ບັດເຫັນຄລິບແລ້ວຍັງກິນໄປໝົດ. ພາລິນພາກິນ ກິນນຳພາລິນ. ເອົາລະພີ່ນ້ອງ ແກ່ເຂົາເຈົ້າກິນເຂົ້າກັນເດີທຸກຄົນ. ຖ້າຜູ້ໃດມັກຄລິບນີ້ກໍຢ່າລືມ ຝາກກົດໄລ ກົດແຊ ກົດຕິດຕາມເນາະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວ ແລະ ກໍຍິງລີສາວລາວເດີທຸກຄົນ. ເອົາເປັນວ່າມື້ນີ້ຂໍຕົວລາໄປກ່ອນ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.